ຮັດຫຍັງ? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ໜຶ້ງເຂົ້າກໍເປັນບໍ່ລູກ? ໜຶ້ງໃຫ້ໄດ້ ໜຶ້ງໃຫ້ໄດ້. ໃສ່ ຮຶບ ຮຶບ ແກະລົງ ແກະລົງ ຮຶບ. ໄກ່ກໍຈະຂຶ້ນ ກາມັນຢາກອອກ. ບົກບໍ່? ບໍ່ ນ້ຳມັນແຮງເຢັນ. ຕົກແລງກໍບໍ່ໄດ້ບົກບໍ່? ບໍ່. ສະແດງວ່າຕົກແລງນີ້ນ້ຳກໍບໍ່ໄດ້ບົກນີ້ເນາະ. ດິນມາຂຸດ. ພັງນີ້ນີ້ມີແຕ່ເຈົ້າບໍ່ມາອາບເລີຍ? ໂດຍ ແລ້ວກໍໝູ່ມາຫຼິ້ນແຖວນີ້ນະ. ເອົາ ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ສະບາຍດີພີ່ນ້ອງເອີຍເນາະ. ສະບາຍດີ. ເຮັດຫຍັງ? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ໜຶ້ງເຂົ້າກໍເປັນບໍ່ລູກ? ໜຶ້ງໃຫ້ໄດ້ ໜຶ້ງໃຫ້ໄດ້. ເຮັດແນວໃດ ເຮັດແນວໃດ ໜຶ້ງໃຫ້ລະບ່າວເບິ່ງດູ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພີ່ນ້ອງເອີຍເນາະ. ເອົາ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍເນາະ ກະຍັງບໍ່ໄດ້ ແມ່ນະຍັງບໍ່ໄດ້ມາ ພີ່ນ້ອງ ກໍເລີຍຊິໜຶ້ງເຂົ້າຖ້າແມ່ເບິ່ງນີ້ ແມ່ນບໍ່ລູກ? ໂອ້ ໜຶ້ງເຂົ້າຖ້າແມ່ວ່າຊັ້ນ ດີແລ້ວເນາະ ຮູ້ຈັກໜຶ້ງເຂົ້າຖ້າພໍ່ຖ້າແມ່. ນ້ອງໆ ຍັງ ເກັບອັນນີ້ໄປໃຫ້ໝາກິນໄປ ຊາມ ເອົາກະຊາມມາເລີຍ ກະຊາມ ກະຊາມ ກະຊາມ. ທາງນີ້ຈູໄຟບໍ່ລູກ? ໂອ້ ຊ່ອຍກັນ ສະບາຍດີ. ໂອ້ ຊ່ອຍກັນບໍ່ລູກບໍ່? ຈູໄຟຕິດຢູ່ບໍ່? ຈູໄຟເປັນຢູ່ບໍ່? ຫຶ? ລອງເບິ່ງດູ ຈູໄຟຕິດຢູ່ບໍ່? ໃສ່ຢາງແຫຼະພີ່ນ້ອງເອີຍເນາະ. ໃສ່ຢາງເອົາແນ່. ມີນ້ຳມັນພືດເກົ່າເຈົ້າບໍ່? ເຄີຍມີບໍ່ນ້ຳມັນ? ນ້ຳມັນ ນ້ຳມັນທີ່ຈະທອດໄຂ່ ຕົກອັນເກົ່າອັນກິ້ວນີ້ມີບໍ່? ບໍ່ມີເນາະ. ບໍ່ມີກໍເອົາຢາງແຫຼະກ່ອນ. ຈູໄຟຕິດບໍ່ເນາະ ບາດນີ້ພີ່ນ້ອງເອີຍເນາະ. ເອົາ ລະບ່າວບໍ່ໄດ້ຊ່ອຍໃດ ລະບ່າວຢາກເບິ່ງວ່າເຈົ້າຊິຈູຕິດບໍ່. ຖ້າເຈົ້າມີທິດຊູ ຫຼືວ່າຜ້າແພຫຍັງກໍໄດ້ ຈຸ່ມໃສ່ນະ ມັນຈະຕິດໄວ. ຢຸດ ຢ່າພາກິນ ຢຸດກ່ອນ ຢ່າພາກິນ. ຫຍັງມັນຢາກກິນກໍໃຫ້ມັນກິນ. ເຮັດ ຈູໄຟຕິດຢູ່ບໍ່ນໍ? ຕິດຢູ່ດອກ ແຕ່ວ່າມັນຊິຕິດຊ້າ ພີ່ນ້ອງເອີຍເນາະ. ຕິດ ແຕ່ມັນກໍຢາກຕິດຊ້າໜ້ອຍໜຶ່ງ. ໂອ້ ມັນມີຖ່ານເກົ່າມັນຢູ່ບໍ່ດຸ? ແມ່ນບໍ່? ໂອ້ ຕິດຢູ່ດອກຊະ ມີຖ່ານໄຟເກົ່າຢູ່. ແຄ່ເອົາຖ່ານລົງໄປກໍໄດ້ແລ້ວລູກ. ເພີ່ມຖ່ານລົງໄປກໍໄດ້ແລ້ວ ມັນມີຖ່ານ ມັນມີໄຟຢູ່. ເອີບ ມາເບິ່ງໝໍ້ນີ້ບາດ. ໂອ້ ເສີບຮຽບຮ້ອຍແລ້ວ. ຖ້າແມ່ບໍ່ຢູ່ນີ້ແມ່ນໜຶ້ງເຂົ້າຖ້າແມ່ບໍ່ດຸ? ຄູ່ມື້ບໍ່ ຈະໜຶ້ງຄູ່ມື້ບໍ່? ບາງເທື່ອກະແມ່ກໍໜຶ້ງ ບາງເທື່ອກະແມ່ກໍໜຶ້ງ. ບໍ່ແມ່ມາ? ໂດຍ. ລ້າງເຂົ້າບາດນີ້ ເຮັດເປັນຕົວນີ້. ຫຍັງບາດນີ້? ຫຶ? ຮຶບ ໄດ້ແລ້ວນະ ກະເຮົາ ມັນມີໄຟຢູ່ນ້ອງ ໄຟມັນມີຢູ່ ມີແຕ່ເຕີມຖ່ານລົງໄປແລ້ວມັນກະຕິດດອກບາດນີ້. ມືດຳຄຶບ. ມົດງາມເຕັມຢູ່. ມັນມາຈຶກພວກເຂົ້າຕົ້ມຂະໜົມນີ້. ເຮັດ ທາງນັ້ນຍົກມາແລ້ວບາດນີ້ ຕຸ້ຍ ໃສ ໄດ້ແລ້ວລູກ ຕັ້ງຂ້າງກັນເລີຍ. ຮຶບ ວ້າ ໂອ້ ໜຶ້ງເປັນເນາະ ພີ່ນ້ອງເອີຍ. ປິດຝາບາດນີ້. ຢ່າພ້າວ. ຢ່າພ້າວ ຢ່າພ້າວ ວ່າຊັ້ນ. ເປັນຫຍັງຄືຢ່າພ້າວ? ອຸ່ນເຂົ້າເຢັນບໍ່? ສອງພີ່ນ້ອງຊ່ອຍກັນໜຶ້ງເຂົ້າຖ້າແມ່ເນາະ. ຮຶບ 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 ຮຶບ. ເອົາລົງມາພີ້. ໂອ້ ເອົາຄຽງຫາລົມນະ. ຮຶບ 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 ແກະລົງ ແກະລົງ ຮຶບ. ໄກ່ກໍຈະຂຶ້ນນີ້ ບໍ່ແມ່ນໄຂ່. ໃຫ້ງູຈັກ. ບໍ່ ມັນກະຕາກແນວນີ້ ເພາະວ່າມັນຈະໄຂ່ແລ້ວມັນກະຕາກ. ໄຂ່ແລ້ວກະຕາກ. ຮຶບ ຍັດລົງໄປ ຮຶບ ຮຶບ. ເຂົາບໍ່ກິນ ຕອນໝູ່ກິນ ຄວັກມືໃສ່ໝູ່ຢູ່. ບາລີມາຈັກໂມງ? ວານນີ້. ປະມານ 4 ໂມງນີ້. ແມ່ນບໍ່? 4 ໂມງ 5 ໂມງ 6 ໂມງ 6 ໂມງລະມາ. ວານນີ້? ໂດຍ. ໂອ້ ລະມາຄ່ຳນະວານນີ້ເນາະ. ມີໝູ່ມາຫຼິ້ນ ແລ້ວບາດນີ້ໝູ່ກະເມືອ 5 ໂມງ ແລ້ວລາວກະມາ 6 ໂມງ. ເມືອວິດແລ້ວ ແລ້ວລາວກະມາ. ຮຶບ ເບິດ ຮຶບ ເບິດ ຮຶບ ຍັດ ຮຶບ ຮຶບ. ອີກໜ້ອຍລົງໄປອາບນ້ຳເດີ. ອາບນ້ຳໃສ? ຢ້ານນ້ຳບໍ່? ຢູ່ ນ້ອງ ໂອ້ຍ ຄືບໍ່ຖ້າພໍ່ແມ່ມາກ່ອນຈັ່ງລົງໄປອາບ? ຢ້ານເດ້. ບໍ່ໄດ້ອາບສອງຄົນກໍໄດ້. ເອີຍ ຈັກໜ້ອຍພາລາວບ່າວໄປເບິ່ງ ມັນເປັນແນວໃດ ມັນເປັນມີຫ້າງໝ່ອງນອນນາງອາບບໍ່? ໂດຍ ແຕ່ວ່າອັນຫວ່າງຢືນມັນຖ້ວມເບິດແລ້ວ. ແຕ່ກີ້ກະຕອນເຮັດໃໝ່ໆກະຄັກໆ ແບບເວລາລົງໄປຕັກນ້ຳນີ້ ພໍ່ກະເຮັດຄັນໄດ. ເອົາມາດູໜ້ອຍ ແຕ່ກີ້ບໍ່? ໂດຍ. ດຽວນີ້ກະຍັງລົງຢູ່. ຈຸຂຶ້ນອີກ ໄຟມັນບໍ່ໄດ້ລຸກ. ໄດ້ແລ້ວລູກ ຖ່ານມັນກຳລັງຂຶ້ນ. ໄປແລ້ວ ໄປ ຈະໄປເບິ່ງນ້ຳໄປ. ຖ້າພໍ່ແມ່ມາກ່ອນຈັ່ງໄປອາບນ້ຳນະ. ອັນຕະລາຍເດ້ ຢ້ານ. ໄປເບິ່ງນ້ຳກ່ອນ ພີ່ນ້ອງເອີຍ ເພາະວ່ານ້ຳຫຼາຍໆ. ເອົາໄດ້ ໄປເບິ່ງນ້ຳໜອງກ່ອນ. ໄປໄຫນ? ເບິ່ງນ້ຳໜອງ. ສະບາຍດີເດີ. ສະບາຍດີ. ນ້ຳໜອງນີ້ນະ ອ້າຍກໍບໍ່ເຄີຍເຫັນຈັກເທື່ອ. ອັນນີ້ບໍ່ ຊຸມເຈົ້າມາອາບແຕ່ລະມື້ນະ? ລົງໝ່ອງໃດຊຸມເຈົ້າລົງ? ເອີ ຜູ້ຫວ່າງຄັນໄດນະ. ບໍ່ ອັນລົງຢູ່ໃສ? ເອົ້າ ມັນບໍ່ຫັກ ມັນບໍ່ຫັກ ປ້າ ຄົນຕຸ້ຍມັນກະຫັກ. ແຕ່ວ່າລົງບໍ່ຫັກບໍ່ລູກ? ບໍ່ ນີ້ຫວ່າງຍ່າງໄປ. ດຽວ ຖ້າແດ່ ດຽວຈະຖ້າແດ່ ຮະ ຖ້າແດ່ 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 ຖ້າແດ່. ພີ່ນ້ອງເອີຍເນາະ ໂອ້ ມາພີ້ ຈະໄປໃສນະ? ຕົກນ້ຳຕົງໃນນະ? ໂດດລົງເລີຍເນາະ. ໂອ້ຍ ໂຫ ມີແຕ່ຄົນ ບໍ່ກ້າ. ເອີ ມີຄົນບໍ່ຢູ່ພຸ້ນກະ? ເພິ່ນມາຫຍັງຫັ້ນນະ? ມານີ້ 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 ລາວວ່າຊິຖາມ. ນັ່ງລົງນີ້ ນັ່ງລົງ ນັ່ງລົງນີ້ ນັ່ງລົງ. ເອີ ຫັນໜ້າມາພີ້ບັດ. ປ້າດ ເພິ່ນມາຕຶກເວັດບໍ່? ນ້ຳເລິກບໍ່? ກະແຖວກາງນະກະເລິກ ແບບຊ່ຳເຈົ້ານີ້ກະລິບເລີຍ. ໂອ້ ເລິກດີ. ແຕ່ວ່າກະອາບ ເຮົາຂີ້ໂຟມຫົວນະ ເອົາ ກະຂີ້ກະທັງ. ເຈົ້າເຄີຍລອຍໄປຮອດພຸ້ນບໍ່? ເຄີຍ ເຄີຍ ເຄີຍ. ເຈົ້າບໍ່ຢ້ານບໍ່ລະ? ບໍ່ ລອຍຮອດພີ້ເອງນະ. ເຈົ້າບໍ່ຢ້ານແຂ້ບໍ່? ບໍ່ມີ ແຕ່ວ່າ ແຕ່ມີຜີແມ່ນ້ຳນຳ. ໂຍ່ ແຕ່ເພິ່ນກໍບໍ່ໄດ້ເຮັດຫຍັງ ມີແຕ່ມື້ວັນສິນພຸ້ນ. ເອີ ພີ່ນ້ອງເອີຍ ເປັນໝ່ອງເພິ່ນມາເອົາອັນນ່າ ອີ່ຫຍັງເກາະ ເອົາຕັກເອົາຂີ້ດິນແຕ່ກີ້ນະ ພີ່ນ້ອງເອີຍເນາະ. ຊຸມເຈົ້າມາອາບຢູ່ນີ້ທຸກມື້ບໍ່? ໂດຍ. ເອີ ນ້ຳ ຕົກແລ້ງເດ້ ຕົກແລ້ງເດ້ ມັນເປັນໃດຕົກແລ້ງນີ້? ກະມັນຢາກ ອໍ ຕົກແລ້ງນີ້ ບົກບໍ່? ບໍ່ ນ້ຳມັນແຮງເຢັນ. ຕົກແລ້ງກໍບໍ່ໄດ້ບົກບໍ່? ບໍ່. ສະແດງວ່າຕົກແລ້ງນີ້ນ້ຳກໍບໍ່ໄດ້ບົກນີ້ເນາະ. ດິນມາຂຸດ ເອີ ໄປຫຼີກມື. ພັງນີ້ນີ້ມີແຕ່ເຈົ້າບໍ່ມາອາບນີ້? ໂດຍ ແລ້ວກະໝູ່ມາຫຼິ້ນແຖວນີ້ນະ. ມີເຮືອນອື່ນ ເຮືອນຜູ້ອື່ນບໍ່ໄດ້ມີຕິ ມາອັນ ມາອາບບ່ອນນີ້ນີ້? ບໍ່. ແລ້ວມີ ພັງນັ້ນມີຄົນອາບບໍ່ ພັງພຸ້ນ? ພັງພຸ້ນກໍບໍ່ຄ່ອຍມີ. ມີແຕ່ຊຸມເຈົ້າເນາະອາບ. ໂອ້ ໄດ້ປາບ່ອນເມື່ອກີ້ນີ້. ຊຸມເຈົ້າເຄີຍຊິດເບັດໄດ້ບໍ່ ເພິ່ນບໍ່ໃຫ້ບໍ່? ໄດ້ ແຕ່ວ່າເດັກນ້ອຍຕຶກນະໄດ້ແຕ່ໂຕສ່ຳນີ້ ໂຕສ່ຳນີ້. ເພິ່ນບໍ່ໃຫ້ບໍ່? ບໍ່ ແຕ່ວ່າລົງເພິ່ນໃຫ້. ລົງໃຫ້ແລ້ວ ເພິ່ນຢ້ານຕົກນ້ຳເດ້. ແຕ່ວ່າພໍ່ ສ່ວນຫຼາຍພໍ່ເຮົາມັກໄປຕຶກແລ້ວ ແລະລາວໄດ້ປາໂຕບັກໃຫຍ່ໜຶ່ງ. ອັນນີ້ບໍ່? ໂດຍ ປານິນ. ບາງເທື່ອກໍໄດ້ປາບູນຳ. ບໍ່? ໂດຍ ເອີ ລະວັງຕົກໄດ້ລະ ຄັນບໍ່ຢ້ານເນາະ. ໂອ້ ໝໍນີ້ ນ້ຳບັກໃຫຍ່ໜຶ່ງພີ່ນ້ອງເດ້ ແມ່ນ້ຳນະ. ຢູ່ນ້ຳທາງພຸ້ນກໍມີ. ຮະ? ທາງພຸ້ນກໍມີ. ພຸ້ນກໍແມ່ນອີກບໍ່ນະ? ເອີ ຊຸມເຈົ້າຢ່າລົງມາຫຼິ້ນນະ ສອງຄົນນັ້ນເດີ ພໍ່ແມ່ບໍ່ຢູ່ນະ. ຕົກນ້ຳຕົກໃນນີ້ບໍ່ໄດ້ມີໃຜເອົາເຈົ້າໄດ້ເດ້. ເອົ້າ ເຈົ້າຊິຫົວຫຍັງລະວ່າ ເວົ້າດີ. ບາງເທື່ອພໍ່ຕຶກເບັດຢູ່ແຖວນັ້ນ ບາງເທື່ອອັນລົງມາອາບນ້ຳພໍ່ກໍເບິ່ງຢູ່. ເອີ ກະນັ້ນແຫຼະ ຄຳວ່າພໍ່ແມ່ບໍ່ຢູ່ນະ ຈະລົງນ້ຳລົງໃນຢູ່ທີ່ໃດ ອັນຕະລາຍເດ້ນີ້. ເດັກນ້ອຍສອງຄົນພີ່ນ້ອງເອີຍ ຢູ່ແຄມໜອງສະບັກໃຫຍ່ໜຶ່ງ ອັນຕະລາຍ ອັນຕະລາຍເນາະ. ພີ່ນ້ອງເອີຍເນາະ ອັນຕະລາຍແຮງ. ຂຶ້ນມາແມ່ ຂຶ້ນມາ ຂຶ້ນມາ. ນ້ຳກະໃສເນາະ. ຊິວ່າເຈົ້າອາບຢູ່ລົງໄປນີ້ບໍ່? ໂດຍ. ຮະ? ຢູ່ຂັ້ນກາງ. ເອົ້າ ແຕ່ບໍ່ແມ່ນລົງພຸ້ນ ກະລົງຢູ່ໃນນີ້ແລ້ວກໍລອຍນີ້. ເອີ ແຖວແຄມມັນນີ້ຕື້ນບໍ່? ແຄມມັນນີ້ ເອີ ກະຕື້ນຢູ່ ແຕ່ວ່າໄປຮອດໜ້າວັງນະມັນເລິກແຮງ. ເອີ ຈົນຈົມຫົວ. ເດີ ພີ່ນ້ອງ ອັນຕະລາຍເດ້ເນາະ. ພາກັນ ຈັກໂມງ ລົງນ້ຳລົງໃນ ອັນຕະລາຍ. ນ້ຳນີ້ເປັນນ້ຳທີ່ເພິ່ນຈົກຂຶ້ນມາ ເປັນ ປັນພວກມາຈົກດິນແຕ່ກີ້ແຕ່ກ່ອນນັ້ນແຫຼະ ພີ່ນ້ອງ ມັນເປັນແອ່ງນ້ຳເລີຍບາດ. ມັນເປັນນ້ຳອອກບໍ່? ຮະ? ມັນເປັນນ້ຳອອກບໍ່? ເອີ ມັນເລິກເດ້ ກໍນ້ຳຝົນນີ້ແຫຼະລູກ ມັນເລິກ ນ້ຳຝົນທີ່ເຮົານີ້ແຫຼະ. ມີຫາງມົດແດງນະ ມັນຂຸລົງມາສ່ຳທີ່ລອຍບາດນີ້. ຫຶ? ຢູ່ພຸ້ນ ແພແບບເຂົາພາຍຄືເຮືອນີ້ແຫຼະ. ເອີ ແຕ່ວ່າມັນຫຼຸດອອກເບິດແຫຼະ. ແຕ່ທີ່ເຮົາຍັງຢູ່ ຝັ່ງ ມັນມີຝັ່ງພຸ້ນພ້ອມ ພີ່ນ້ອງເອີຍ. ອັນເປັນເຈົ້າ ອັນນັ້ນ ຄົນກໍມາ ປະຊາຊົນທຳມະດານີ້ມາຕຶກປາ ມາໃສ່ເບັດນະ ບໍ່ໄດ້ແມ່ນເຈົ້າຂອງໜອງບໍ່? ບໍ່ ຂຶ້ນລົງເລີຍ ຂຶ້ນບໍ່ໄດ້. ເຈົ້າຂອງນະ ອັນຜູ້ຕຸ້ຍໆດອກ. ຕຸ້ຍໆ ແລ້ວອັນກໍຢາກອອກເຖົ້າໜ້ອຍໜຶ່ງ ແລ້ວກໍເມຍລາວນຳ. ແຕ່ວ່າເຖົ້າແລ້ວ. ເສື້ອຜ້າຂອງເຈົ້າບໍ່ນີ້ນະ? ຮະ? ແມ່ນບໍ່? ໂອ້ຍ ເສື້ອຜ້າພໍ່ແມ່ເຈົ້າບໍ່? ມີເສື້ອຜ້າພໍ່ແມ່. ເອີ. ຄືຊິບໍ່ໄດ້ກິນດອກມັນ. ມັນຫຍັງ? ມັນໃນນີ້ຫັ້ນແຫຼະ. ເຈົ້າປູກບໍ່? ບໍ່ ເອື້ອຍປູກແຫຼະ ແຕ່ກີ້ມັນເປັນບັກຫຼາຍໆນີ້ ແບບຝົນຕົກກະ ອັນນັ້ນເລີຍ. ເອີ ເຫັນແລ້ວພີ່ນ້ອງເອີຍ ເຕືອນໄພລູກນ້ອງນຸ່ງໄວ້ນະ ຢ້ານນ້ອງພາກັນມາຫຼິ້ນນ້ຳຫຼິ້ນໃນຍາມພໍ່ແມ່ບໍ່ຢູ່ນີ້ ກໍອັນຕະລາຍ ເພາະວ່າບໍ່ຍາວເດ້ພີ່ນ້ອງ ແຕ່ກີ້ຜູ້ໜຶ່ງ ແຕ່ຕອນຍັງນ້ອຍເປັນໄວລຸ້ນ ລັກພໍ່ແມ່ໄປຫຼິ້ນນ້ຳແບບນີ້ແຫຼະ. ເອີ ຕອນນັ້ນແຫຼະ ອັນພວກໄວລຸ້ນເຂົາມາຫຼິ້ນນ້ຳຢູ່ນະ ເລີຍອັນນາງນ້ອຍຮ້ອງໃສ່ ຂຶ້ນ ຂຶ້ນແມ່ ຈັ່ງໃດເຂົາຈະ ເຈົ້າຂອງໜອງເຂົາໃຫ້ ເຂົາເຮັດຂີ່ລົດມາຊິໄລ່ຕີ ເຂົາຂີ່ລົດມາ ເຂົາບອກວ່າ ເບິ່ງ ຊິໄປຕີເດັກນ້ອຍນີ້ນະ. ເພິ່ນຢ້ານອັນຕະລາຍເດ້ລູກ ຢ້ານຕົກນ້ຳຕົກໃນເນາະ ເພິ່ນຫວັງດີແຫຼະ ເພິ່ນບໍ່ໄດ້ຮ້າຍດອກເດີ ເພິ່ນບໍ່ຮ້າຍດອກ ທຳໄມ ເພິ່ນຢ້ານເຈົ້າຕົກນ້ຳຕົກໃນນີ້ແຫຼະ. ນ້ອງພໍ່ ຍົນ ຍົນໝາກປິ່ນ ຕ່ຳໆໜຶ່ງເລີຍນະ ພີ່ນ້ອງເນາະ. ນ້ອຍຮ້ອງໃສ່ແມ່ ຮ້ອງຢູ່ດູ. ເພື່ອຊິໄດ້ຍິນໄປຮອດຟ້າ ບໍ່ແມ່ນມັນສະທ້ອນກັບມາຄືເກົ່າ. ສຽງດັງດີເນາະ ພີ່ນ້ອງ ຍົນນີ້ກະ ເຈົ້າກໍໝໍ້ເຂົ້າຂອງເຈົ້າ ເອີ ກຳລັງເດືອດແຫຼະຕອນນີ້ເນາະ ກຳລັງ ສຽງຫຍັງ? ສຽງລົດ ສຽງລົດ ລົດປະຕູນ. ສຽງຄື ນ້ອຍໂດດລົງໄໝ? ຮະ? ໂດດລົງໄໝ? ນ້ອຍ ສ່ວນຫຼາຍກໍມີແຕ່ ຕະກີ້ເອື້ອຍກົກລາວຢູ່ ລາວກໍຫຼິ້ນນຳ ກໍພາລູກລາວມາຢູ່ ບັກນ້ອຍໆ ອັນນັ້ນກະ ເອີ ຫຼິ້ນໄດ້ຢູ່ ຜູ້ນ້ອຍໆເນາະ ເດັກ ແຕ່ວ່າອັນ ພວກ ສ່ວນຫຼາຍກໍມີຄົນມາຫຼິ້ນຫຼາຍຢູ່. ມີທັງພວກຜູ້ໃຫຍ່ ໝູ່ຂອງຫຼານໂຕທີ່ວ່າເຈົ້າເຫັນເກີດແລ້ວນະ. ລາວຊວນມາຫຼິ້ນ. ໄປຊະ ຂຶ້ນໄປ ລາວວ່າຢ້ານອີເຂເດ້. ໄປເລີຍ. ໂອ້ ຢ່ານາງ ພີ່ນ້ອງ ເຂົາວ່າງາມ. ມີແຕ່ອັນງາມໆ ພີ່ນ້ອງເອີຍ ນາງກະ ຖ່າຍລະບາດແດ່. ຢ່ານາງງາມໆເນາະ ມີເຈອະໄລກໍມີ ຢ່ານາງ ນ້ອງມີ ພີ່ນ້ອງເນາະ. ອັນນັ້ນແຫຼະ ໜຶ້ງເຂົ້າໜຶ້ງນ້ຳ ຖ້າພໍ່ຖ້າແມ່ມາເດີ. ໂດຍ. ແຕ່ວ່າຊິອອກເມືອປະກ່ອນເນາະ ແລ້ວຈັ່ງວ່າກັນອີກຮອບໜຶ່ງເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ຂໍໃຫ້ມີຂ່າວດີໄວໆເດີ. ໂດຍ. ເຈົ້າສອງຄົນເນາະ ຖ້າວ່າຊິເຂົ້າມາຢ້ຽມມາຢາມເມືອງໃໝ່ເດີ. ໂອເຄບໍ່? ໂດຍ. ເອົາຊະ ມີແຕ່ນັ້ນແຫຼະ. ອ້າຍ ຂ້ອຍຊິໃສ່ຄໍໃຫ້ເຈົ້າ. ຢ່າລືລົງໜອງເດີ. ໂດຍ. ຢູ່ດີມີແຮງ ສະບາຍດີລູກ. ສະບາຍດີ. ໄປ ພີ່ນ້ອງເອີຍ ທາງບ່າວຍາວເອງຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຂໍຂອບຄຸນຂອບຄຸນ ຂອບຄຸນຂອບໃຈຫຼາຍໆ ພີ່ນ້ອງເອີຍ. ກະໄປເບິ່ງໜອງກວ້າງໆ ໃຫ້ FC ເບິ່ງນຳກັນເນາະ. ຄ່ອນຂ້າງຈະອັນຕະລາຍ ພີ່ນ້ອງເອີຍ ເດັກນ້ອຍສອງຄົນ ຢ້ານເຂົາຂີ້ລື້ລົງໄປໜອງຫັ້ນແຫຼະເນາະ. ເອົາ ໄປກ່ອນ ພີ່ນ້ອງເອີຍ ສະບາຍດີ.